ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ສາວຫຼ້າຊິພາພີ່ນ້ອງມາຊົມບັນຍາກາດການດຳລົງຊີວິດຂອງສາວບົນດອຍ ຫຼືວ່າສາວເມືອງສານໄຊເຮົາເນາະພີ່ນ້ອງ. ອັນນີ້ຈະເປັນພາບຈາກຂ່າວເມືອງສານໄຊເຮົາເນາະພີ່ນ້ອງເນາະ. ສາວຫຼ້າມາເກັບພາບໃຫ້ພີ່ນ້ອງໄດ້ເບິ່ງວ່າຕົວເມືອງສານໄຊຂອງເຮົາ ເຊິ່ງຕິດຈອດກັບປະເທດຫວຽດນາມເນາະ ມີຊາຍແດນຕິດຈອດກັບຫວຽດນາມເນາະ ປະເທດ ໂດຍສະເພາະເມືອງສານໄຊເຮົາເນາະທຸກຄົນ. ຊິພາພີ່ນ້ອງມາເບິ່ງຮີດຄອງປະເພນີ ແລະກະການດຳລົງຊີວິດ ການຄ້າຂາຍ ການທຳມາຫາກິນຂອງຊົນເຜົ່າອາລັກ, ຊົນເຜົ່າຕະຣຽງ, ຊົນເຜົ່າເບຣົາ ແລະ ຊົນເຜົ່າອື່ນໆ ທີ່ດຳລົງຊີວິດຢູ່ທີ່ເມືອງສານໄຊເຮົານີ້ເອງເນາະທຸກຄົນເນາະ. ເມື່ອຊິພາພີ່ນ້ອງມາຮັບຊົມມາເບິ່ງນຳກັນເລີຍ ປະເພນີຮີດຄອງ ການກິນຢູ່ ການດຳລົງຊີວິດ ການໄປມາ ການສັນຈອນ ແລະ ຖະໜົນຫົນທາງຂອງຕົວເມືອງສານໄຊເຮົານັ້ນເອງເນາະພີ່ນ້ອງ. ເຊິ່ງຈະເປັນພາບທີ່ຖ່າຍຈາກຕົວເມືອງອອກສູ່ຊົນນະບົດ ແລະ ກະຊິຖ່າຍເປັນມຸມສູງ ແລະກະມຸມຕ່ຳເນາະ ໃຫ້ພີ່ນ້ອງໄດ້ເບິ່ງນຳກັນ. ອັນນີ້ຈະເປັນມຸມສູງ ຈະເປັນຕົວເມືອງ ເມືອງສານໄຊ ແຂວງອັດຕະປືເຮົາເລີຍ. ເຊິ່ງເມືອງສານໄຊເຮົານີ້ຈະຕິດຈອດກັບຫວຽດນາມເນາະທຸກຄົນ. ນີ້ການດຳລົງຊີວິດຂອງຊົນເຜົ່າຢູ່ເຂດພູດອຍເນາະທຸກຄົນ ໃນໄລຍະອາກາດໜາວນະພີ່ນ້ອງ. ປ້າ ເດັກນ້ອຍເປັນຕາຮັກເປັນຕາແພງຂະໜາດເລີຍ. ອັນນີ້ຈະເປັນຄົນຊົນຊາດຊົນເຜົ່າເຮົາເອງນະທຸກຄົນເນາະ ທີ່ຢູ່ເຂດພູດອຍ ໃນການດຳລົງຊີວິດຂອງເຂົາເຈົ້າກະຊິປະມານນີ້ເລີຍເນາະທຸກຄົນ. ການປູກຜັກ ລ້ຽງສັດເນາະ ປະມານນີ້ແຫຼະ. ແລ້ວກະການກິນຢູ່ ເຮືອນຊານບ້ານຊ່ອງ ການໄປມາຈະລາຈອນຢູ່ທີ່ເມືອງສານໄຊເຮົາເນາະ. ສາວຫຼ້າຊິພາທຸກຄົນມາເບິ່ງ ມາຊົມນຳກັນເນາະ. ອັນນີ້ຈະເປັນພາບບັນຍາກາດທີ່ວ່າຢູ່ເຂດພູດອຍເນາະ. ນີ້ເຮືອນຊານບ້ານຊ່ອງຂອງເຂົາເຈົ້າກະຊິແບບນີ້ ການດຳລົງຊີວິດກະຊິປະມານນີ້ເລີຍທຸກຄົນເນາະ. ພາກັນມາເບິ່ງມາຊົມນຳກັນເນາະ ວ່າຢູ່ເຂດພູດອຍເຮົານີ້ການດຳລົງຊີວິດແບບໃດ ແລະ ຢູ່ເຂດໃນເມືອງເຮົາແບບໃດເນາະທຸກຄົນເນາະ. ເພາະວ່າເມືອງສານໄຊເຮົານີ້ຈະມີຢູ່ເຂດພູດອຍ ແລະກະເຂດຕົວເມືອງ ຫຼືວ່າເຂດເນີນສູງກັບເຂດທົ່ງພຽງເນາະພີ່ນ້ອງ. ເຊິ່ງເຂດທີ່ສາວຫຼ້າຢູ່ກະເຂົາຊິເອີ້ນວ່າເຂດທົ່ງພຽງເນາະ ຫຼືວ່າເຂດແຖວໃນເມືອງເນາະ ແລະກະຈະເປັນເຂດຊົນນະບົດ ຫຼືວ່າເຂດເນີນສູງ ຫຼືວ່າເຂດພູດອຍນັ້ນເອງທຸກຄົນ ໃນການດຳລົງຊີວິດຂອງຄົນເຮົາເນາະ. ທີ່ຈິງແລ້ວແຕ່ກ່ອນພວກສາວຫຼ້າກະຢູ່ເຂດພູດອຍພຸ້ນແຫຼະພີ່ນ້ອງ ລົງມາອາໄສຢູ່ແຖວເຂດທົ່ງພຽງ ມາຫາເຮັດໄຮ່ເຮັດນາເນາະທຸກຄົນເນາະ. ສຽງຄໍບໍ່ຄ່ອຍດີມື້ນີ້ທຸກຄົນ ສຽງແບບຊິແຫບໆແດ່ເດີ ເພາະວ່າສາວຫຼ້າບໍ່ສະບາຍນັ້ນເອງເນາະ ກໍເລີຍບໍ່ຄ່ອຍໄດ້ມີຄລິບມີຫຍັງໃຫ້ພີ່ນ້ອງໄດ້ຊົມເນາະ. ອັນນີ້ຈະເປັນຕະຫຼາດຕົວເມືອງສານໄຊເຮົາເອງເນາະ ຈະມີການຂາຍຜັກຂາຍປາ ຂາຍຫຍັງຕ່າງໆ. ນີ້ຈະເປັນຕົວເລືອກຕະຫຼາດເມືອງສານໄຊເຮົາ ກະເປັນຕະຫຼາດໃໝ່ເນາະ ເພາະວ່າຕະຫຼາດເກົ່າເພິ່ນໄດ້ທຸບຖິ້ມແລ້ວ ກໍເລີຍໄດ້ເຮັດຕະຫຼາດໃໝ່ຫຍັງປະມານນີ້ເລີຍ. ນີ້ຈະເປັນພໍ່ແມ່ປະຊາຊົນເນາະ ອີ່ຫຍັງປະມານນີ້ນີ້ແຫຼະ ໃນການເຕົ້າໂຮມເຮັດຮີດຄອງປະເພນີບໍ່ຫຍັງຈັກຢ່າງ ຊາວຄ້າຊາວຂາຍ ຈະເບິ່ງເລີຍເນາະວ່າຢູ່ແຖວເມືອງສານໄຊເຮົານີ້ ຄ່ອນຂ້າງຈະບໍ່ໄດ້ໃຊ້ເງິນຕ່າງປະເທດເນາະ ໃນການຊື້ຂາຍອີ່ຫຍັງຕ່າງໆ ສ່ວນຫຼາຍກໍຊິໃຊ້ແຕ່ເງິນກີບເຮົາເນາະ ໂດຍສະເພາະແມ່ນຢູ່ເມືອງສານໄຊເຮົາເດີ. ຢູ່ບ່ອນອື່ນສາວຫຼ້າກໍບໍ່ຮູ້ເນາະວ່າເຂົາເຈົ້າໃຊ້ເງິນຫຍັງແດ່ ແຕ່ວ່າຢູ່ບ້ານສາວຫຼ້ານີ້ຄ່ອນຂ້າງບໍ່ຮູ້ຈັກເງິນບາດເງິນດອນເນາະພີ່ນ້ອງ ຈະຮູ້ຈັກແຕ່ເງິນກີບເນາະ. ອັນນີ້ຈະເປັນມຸມສູງ ກໍຈະເຫັນທົ່ງນາຂອງຊາວບ້ານ ແລ້ວກໍຈະເປັນປ່າອ້ອຍ ປ່າກ້ວຍ ປ່າຫຍັງນີ້ແຫຼະ ການເຮັດນາຂອງປະຊາຊົນຢູ່ເຂດເມືອງສານໄຊກໍຊິມີສອງລະດູເນາະ ໜຶ່ງກໍລະດູນາແຊງ ແລ້ວກະນາຫຍັງກໍເຂົາເອີ້ນ ນາແບບເຮົາເຮັດປົກກະຕິຫັ້ນນະ ສາວຫຼ້າບໍ່ຮູ້ຊິເອີ້ນເນາະພີ່ນ້ອງ. ນີ້ການລ້ຽງສັດລ້ຽງຫຍັງ ຫຍັງ ລ້ຽງເປັດລ້ຽງໄກ່ ລ້ຽງໝູລ້ຽງຫຍັງນີ້ແຫຼະ ກໍຈະປະມານແບບວ່າການດຳລົງຊີວິດຂອງຄົນຢູ່ເຂດເມືອງສານໄຊເຮົາເນາະພີ່ນ້ອງ. ອັນນີ້ຈະເຈາະຈົງຢູ່ແຖວເຂດເມືອງສານໄຊເຮົາເດີ ໃນການລ້ຽງຊີບ ຫຼືວ່າລ້ຽງຕົນເອງໃນການຫາເງິນຫາຫຍັງນີ້ແຫຼະ. ແລ້ວກະແຖວເນີນສູງເຮົາຊິປູກກາເຟເດີພີ່ນ້ອງ ອັນນີ້ຈະເປັນກົກກາເຟເລີຍ. ນີ້ແຖວນີ້ໃນແປະ ເພາະວ່າຢູ່ແຖວເຂດທຸ່ງ ເຂດໂນນສູງຈັ່ງຊີ້ ມັນສາມາດປູກກາເຟໄດ້ ປູກປະເພດພືດຜັກຕ່າງໆໄດ້ຫຼາຍກວ່າຢູ່ເຂດເຮົາເນາະ. ຢູ່ເຂດເຮົາຢູ່ນີ້ສ່ວນຫຼາຍອາກາດຈະຮ້ອນເນາະ ແຖວຢູ່ເຂດເທິງພູອາກາດກໍຈະໜາວເຢັນເນາະພີ່ນ້ອງ. ກໍຈະມີການປູກຫຍັງຕ່າງໆຫຼາຍຢ່າງເລີຍເນາະ. ແຖວນີ້ເຂົາກຳລັງດຸດຊິປູກອ້ອຍ ປູກຫຍັງແຫຼະ ປູກກະພົງກາເຟເນາະ. ອັນນີ້ກໍຈະເບິ່ງແຖວຕະຫຼາດເມືອງສານໄຊເຮົາເນາະ ເພາະວ່າຢູ່ຕະຫຼາດເມືອງເຮົາຈະເປັນຕະຫຼາດໃຫຍ່ ໂດຍສະເພາະແມ່ນເມືອງສານໄຊເຮົາເນາະ ຢູ່ເມືອງສານໄຊເຮົາ ຢູ່ແຖວສະຫຼາດຢູ່ກໍຊິເປັນໃນເມືອງ ແລ້ວກະຊິມີຕະຫຼາດໃຫຍ່ແດ່ຈັກໜ່ອຍ ກະຊິມີການຂາຍຫຍັງໆຈັກຢ່າງແຫຼະ ຫຍັງປະມານນີ້ເນາະທຸກຄົນ. ໃນຕະຫຼາດນີ້ກໍຊິເປັນບັນຍາກາດຍາມເຊົ້າໆເນາະທຸກຄົນ ຊາວຄ້າຊາວຂາຍເພິ່ນກໍຊິມາຄ້າຂາຍ. ອັນນີ້ກໍຈະເປັນສິ້ນເນາະ ສິ້ນຕ່ຳເຮົາເອງນີ້ ພວກຢູ່ແຖວສານໄຊເຮົາແຕ່ກີ້ເຂົາກໍຊິຫາເງິນແບບນີ້ເນາະທຸກຄົນ ບໍ່ຮູ້ເຮັດອັນອື່ນ ແທ້ທີ່ທຳອິດກະເຮັດສິ້ນຕ່ຳ ເຮັດເສື້ອຕ່ຳເນາະ ຂາຍຫຍັງປະມານນີ້ເນາະ ແລ້ວກະຕໍ່ມາເຮັດນາປູກມັນ ລ້ຽງເປັດ ລ້ຽງໄກ່ ລ້ຽງໝູ ລ້ຽງງົວ ລ້ຽງຄວາຍເປັນອາຊີບ ແລະກະອື່ນໆເປັນຕົ້ນໄປເລີຍເນາະທຸກຄົນ. ແລ້ວມີການພັດທະນາຫຼາຍຢ່າງເລີຍຢູ່ເຂດເຮົາເນາະ ແຕ່ກີ້ຢູ່ເຂດເຮົາກະດິນກະຊິປູ ອັນນັ້ນ ທາງກໍຈະເປັນທາງປູດິນແດງເນາະ ແບບນີ້ເລີຍທຸກຄົນ ແຖວເນີນສູງນີ້ແບບນີ້ເລີຍ. ແລ້ວກະຕໍ່ມາຢູ່ແຖວບ້ານສະຫຼະຢູ່ກະເຂົາຊິປູເສັ້ນທາງປູຢາງ ການໄປມາກະສະດວກກວ່າຢູ່ເຂດເນີນສູງເນາະ ເພາະວ່າຢູ່ເຂດເນີນສູງເຂົາເຈົ້າຈະ ສ່ວນຫຼາຍກະແບບມັນເປັນດິນແດງ ແລະກະທາງບໍ່ສະດວກປານໃດເນາະ ບໍ່ຄືຢູ່ເຂດແຖວສະຫຼະຢູ່ ເຂດແຖວສະຫຼະຢູ່ກະຊິມີການພັດທະນາຫຼາຍຢ່າງເລີຍເນາະທຸກຄົນ ບໍ່ວ່າຈະເປັນເສັ້ນຖອກເສັ້ນທາງເນາະ ຕະຫຼອກຕະຫຼາດອີ່ຫຍັງຈັກຢ່າງ ແລະກະການດຳລົງຊີວິດຢູ່ເຂດໃນເມືອງເຮົາກະຊິແຕກຕ່າງຈາກບ້ານນອກເນາະທຸກຄົນເນາະ ກະຊິປະມານນີ້ເລີຍ. ເພາະວ່າສະຫຼະກະຢູ່ນີ້ກະແບບວ່າພວກສະຫຼະນີ້ຄືແບບຄົນໃນເມືອງແຫຼະເນາະ ເວລາເຂົາເຈົ້າຢູ່ເຂດພູດອຍກະຊິເປັນເຂດນອກເອງນີ້ ໃນການດຳລົງຊີວິດ ການກິນຢູ່ຂອງເຂົາເຈົ້າກະຊິປະມານນີ້ເລີຍເນາະ. ແມ່ເຖົ້າອັນນີ້ກຳລັງຜ່າພື້ນຈ້າ ໂອ້ ເປັນຕາຮັກຂະໜາດ ເພາະວ່າພວກສະຫຼະນີ້ສ່ວນຫຼາຍກະຊິໃຊ້ພື້ນດັງໄຟນະ ຫຍັງພວກນີ້ທຸກຄົນ ສ່ວນຫຼາຍບໍ່ຄ່ອຍໃຊ້ໄຟຟ້າເນາະ ແຕ່ວ່າຢູ່ເຂດເນີນສູງອີ່ຫຍັງເຂົາກະມີການຕໍ່ໄຟຟ້າໄປແລ້ວ ໄປຮອດໄປເຖິງເນາະ ຢູ່ເຂດພູດອຍ ຢູ່ເຂດວັງຕອກວັງຕັດບໍ່ ຢູ່ນ້ຳງອກນ້ຳງອນອີ່ຫຍັງ ແຖວເນີນສູງຫຍັງຫັ້ນນະ ຢູ່ແຖວບ້ານນອກບ້ານນາກະ ເພາະວ່າໄຟນີ້ໄປຮອດເບິດແລ້ວເນາະ ໄປຮອດທົ່ວແລ້ວເດ້ ຢູ່ແຖວບ້ານນອກບ້ານນາເນາະ ໂດຍສະເພາະແມ່ນໄຟຟ້ານີ້ແມ່ນມີເບິດແລ້ວ ປະມານນີ້ເນາະ. ຢູ່ບ້ານເຮົາການພັດທະນາຫຼາຍຢ່າງເລີຍເນາະ ກະຊິສະແດງເຫັນເຖິງແບບມີການພັດທະນາໃນການດຳລົງຊີວິດອີ່ຫຍັງຈັກຢ່າງແຫຼະ ຢູ່ບ້ານເຮົານີ້ສະແດງວ່າມີການພັດທະນາຫຼາຍເຕີບ ຫຼາຍກວ່າເກົ່າ ເພາະວ່າໃນການດຳລົງຊີວິດ ໃນການສຶກສາຮ່ຳຮຽນກໍຈະມີການພັດທະນາ ບໍ່ຄືແຕ່ກີ້ ແຕ່ກີ້ນີ້ແຖວເຂດນອກເຮົານີ້ບໍ່ຄ່ອຍໄດ້ມີຄູສອນ ແລ້ວກໍບໍ່ມີໂຮງຮຽນເນາະ ມາດຽວນີ້ມີໂຮງຮຽນ ເດັກນ້ອຍກະຊິມີການຮຽນໜັງສືຫຍັງນີ້ແຫຼະ ແລ້ວກະມີການພັດທະນາຫຼາຍໆຢ່າງເລີຍ ບໍ່ວ່າຈະເປັນເສັ້ນຖອກເສັ້ນທາງ ໂຮງຫອກໂຮງຮຽນ ແລ້ວກະມີໂຮງໝອກໂຮງໝໍ ແລ້ວກະເສັ້ນຖອກເສັ້ນທາງສະດວກສະບາຍເນາະ ບໍ່ຄືແຕ່ກີ້ເນາະ. ຄັນເວົ້າເລື່ອງແຕ່ກີ້ກະການໄປມາກະບໍ່ສະດວກສະບາຍປານໃດ ເຮົາຈະໄດ້ຍ່າງ ໄດ້ຂີ່ມ້າຫຍັງປະມານນີ້ເນາະທຸກຄົນ ແຕ່ວ່າດຽວນີ້ເສັ້ນທາງກະດີ ເສັ້ນທາງກະງາມ ເຮົາກໍໄດ້ມີການຂີ່ລົດອີ່ຫຍັງສະດວກສະບາຍຫຼາຍຢ່າງເລີຍເນາະ ເພາະວ່າຢູ່ເຂດຊົນນະບົດເຮົານີ້ ໄດ້ມາສ່ຳນີ້ກໍຖືວ່າໄດ້ ຖືວ່າສະດວກສະບາຍທີ່ສຸດແລ້ວເນາະ ແບບວ່າດຳລົງຊີວິດແບບນີ້ຫັ້ນນະ ມີໄຟຟອກໄຟຟ້າໃຊ້ ມີນ້ຳຫຼອກນ້ຳລິນມາຮອດເຮືອນອີ່ຫຍັງປະມານນີ້ນະທຸກຄົນ ແລ້ວກະເສັ້ນຖອກເສັ້ນທາງການໄປມາສະດວກສະບາຍແລ້ວ ມີຕະຫຼອກມີຕະຫຼາດ ມີການຄ້າຂາຍແບບສະດວກສະບາຍ ເຮົາໄດ້ຊື້ໄດ້ຈ່າຍຫຍັງປະມານນີ້ເນາະ. ຢ່າງເຊັ່ນເຮົາກະມີຄວາມດີໃຈທີ່ພາກລັດເພິ່ນແບບໄດ້ມີການພັດທະນາເຂດຊົນນະບົດຂອງເຮົາ ຈົນໄດ້ມີທຸກຢ່າງ ຈົນໄດ້ມີການພັດທະນາຫຼາຍຢ່າງ ມີໄຟຟ້າໃຊ້ ແລ້ວກະມີເສັ້ນທາງໄປມາ ແລ້ວກະມີຫຼາຍໆຢ່າງເລີຍ ມີໜັງສອກໜັງສື ມີໂຮງຮຽນ ມີຄູສອນ ເຮົາໄດ້ຮູ້ໜັງສື ແລະ ເຮົາໄດ້ຮູ້ພາສາລາວອີກຕື່ມ ແລະ ເຮົາກໍໄດ້ຮູ້ພາສາອື່ນໆ ເພາະວ່າເຮົາໄດ້ຮຽນໜັງສື ເຮົາກະມີການຮຽນຮູ້ຫຼາຍໆຢ່າງເລີຍເນາະ. ເຮົາກະບໍ່ມີຫຍັງ ໃນຄລິບນີ້ກະຊິມາຂອບອົກຂອບໃຈທາງພາກລັດເພິ່ນນຳເນາະ ທີ່ວ່າໄດ້ມີການພັດທະນາໃຫ້ເຂດເມືອງສານໄຊເຮົາມີການພັດທະນາຫຼາຍຢ່າງເລີຍເນາະ ແລ້ວກະຂອບໃຈຫຼາຍໆເດີຈ້າ.